ແຟນເຮົາເສຍແລ້ວ. ແຜນ? ໂດຍ. ແຜນຫຍັງ? ແຟນເຮົາ. ຮະ? ແຟນເຮົາເສຍແລ້ວ. ແຜນອັນໃດດຽວນີ້? ຮະ? ແຜນອັນໃດ? ຜູ້ບ່າວເຮົາເສຍແລ້ວ. ຜູ້ບ່າວເສຍ? ໂດຍ. ປັກບໍ່ອີກລະ? ບໍ່ມີ. ເອົ້າ ໃຊ້ແບບນີ້ເລີຍ? ໂດຍ. ປາ ອັນຕະລາຍເລີຍ. ພີ່ນ້ອງ ກ່ອນອື່ນກາບທັກທາຍສະຫວັດດີ ແລະ ສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ພົບເຈີກັນຍາມຊ່ວງຄ່ຳເນາະ ພີ່ນ້ອງເນາະ. ພີ່ນ້ອງ ມາອັບເດດຊ່ວງຄ່ຳເດີ ພີ່ນ້ອງເດີເນາະ. ຫຼັງຈາກທີ່ທາງຊ່າງເພິ່ນເນາະ ກໍໄດ້ກັບບ້ານກັບຊ່ອງ ພີ່ນ້ອງເນາະ. ອັນໜ່ວຍກໍຢູ່ປ່າ ພີ່ນ້ອງເອີຍ. ພີ່ນ້ອງເອີຍ ເປັນຫຍັງຈັ່ງວ່າຢູ່ປ່າວ່າຊັ້ນເນາະ ເພາະວ່າມັນຢູ່ໝ່ອງນັ້ນມັນຈໍ້ເນາະ ພີ່ນ້ອງເນາະ ມັນຈໍ້ແລ້ວ ລຸງໜວດຖ່າຍມຸມກ້ອງເນາະ ມັນບໍ່ເຫັນອັນວ່າພາບ ບໍ່ເຫັນໂຕເຮືອນເນາະ ຫຼືວ່າໂຕບ້ານເນາະ ມັນບໍ່ເຕັມ ພີ່ນ້ອງເອີຍເນາະ ບໍ່ເຫັນ ເບິ່ງບໍ່ສະໃຈວ່າຊັ້ນຊະເນາະ ພີ່ນ້ອງເນາະ. ເບິ່ງແລ້ວມັນຂາດໆເຂີນໆ ຊ່ວງບໍ່ເຕັມໜ່ວຍ ເຕັມເມັດເຕັມໜ່ວຍເນາະ. ລຸງໜວດກໍເລີຍມາຢູ່ໝ່ອງນີ້ ພີ່ນ້ອງເນາະ ເພື່ອວ່າຢາກໃຫ້ທາງພີ່ນ້ອງ FC ເບິ່ງເຕັມໆ ຄວາມສວຍງາມຂອງໂຕເຮືອນເນາະ ພີ່ນ້ອງເນາະ ວ່າມັນສວຍງາມຂະໜາດໃດເນາະ ພີ່ນ້ອງ. ດຽວລຸງໜວດຊິເຂົ້າໄປເບິ່ງກ່ອນ ກ່ອນຊິເຂົ້າໄປເບິ່ງກໍຊິຊູມໃຫ້ເບິ່ງບັນຍາກາດຂ້າງນອກກ່ອນເນາະ ພີ່ນ້ອງ. ອ້າວ ພີ່ນ້ອງເອີຍ ບາດ ພາບມັນຊິມືດເດີ ພີ່ນ້ອງເດີ ພາບມັນຊິບໍ່ຈະບໍ່ແຈ້ງເນາະ. ອັນນີ້ເປັນຂ້າງຫຼັງເດີ ພີ່ນ້ອງເນາະ ອັນນີ້ເປັນຂ້າງຫຼັງ ອັນນີ້ເປັນທາງຂ້າງເນາະ ທາງຂ້າງນີ້ຄືແລ້ວແລ້ວ ພີ່ນ້ອງເອີຍເນາະ. ດ້ານນີ້ແລ້ວ ນັ້ນແລ້ວ ຂ້າງໜ້າແລ້ວ ພີ່ນ້ອງເນາະ. ແລ້ວກໍສ່ວນທີ່ວ່າຍັງຢູ່ນີ້ ຍັງແຕ່ຂ້າງນັ້ນເນາະ ພີ່ນ້ອງເນາະ ຂ້າງໃຕ້ນັ້ນ ແລ້ວກໍກັ້ນຫ້ອງໜ້າບ້ານ ກັ້ນໂຕນີ້ເນາະ ພີ່ນ້ອງເອີຍ. ມື້ອື່ນອາດມີລຸ້ນວ່າຊິເຫຼືອໜ້ອຍເຫຼືອຫຼາຍ ແລ້ວຫຼືບໍ່ແລ້ວເນາະ ເພາະວ່າມື້ນີ້ນະ ພີ່ນ້ອງ ທາງຊ່າງເພິ່ນກະຖືວ່າໄວພໍສົມຄວນເນາະ ພີ່ນ້ອງເນາະ. ມື້ນີ້ນີ້ ຄິດເບິ່ງນີ້ ລຸງໜວດມາມື້ເຊົ້ານີ້ເພິ່ນໃສ່ຂ້າງໜ້ານະ ພີ່ນ້ອງເອີຍເນາະ ແລ້ວມາກັບມາວ່າອີກຮອບນີ້ ຖືວ່າອັນນີ້ແລ້ວ ອັນນີ້ແລ້ວ. ລຸງໜວດຄິດວ່າມື້ອື່ນນີ້ ຖ້າວ່າເພິ່ນເລັ່ງນີ້ອາດຊິແລ້ວເນາະ ຖ້າວ່າເພິ່ນອາດຊິ ມັນພໍກະເທີນ ບາງທີກໍອາດຊິບໍ່ແລ້ວ ກໍເຫຼືອເດັກນ້ອຍໄວ້ຊ້ຳເນາະ ພີ່ນ້ອງເນາະ. ນີ້ພີ່ນ້ອງເອີຍ ເນາະ ກໍຖືວ່າງາມເນາະ ລວມໆແລ້ວກໍໄດ້ ບໍ່ມີຄຳບັນຍາຍ ລຸງໜວດກໍໄດ້. ອັນນີ້ບໍ່ທັນເອົາຈ່າຍອອກ ພີ່ນ້ອງ ເອົາຈ່າຍອອກນີ້ ໂອ້ຍ ເຫັນຄັກກວ່ານີ້ເນາະ ກັບມັນມືດແດ່ ພີ່ນ້ອງເອີຍ ມັນພາບ ມັນກໍຍັງບໍ່ເຖິງຂະໜາດວ່າຄ່ຳ ແຕ່ວ່າບັນຍາກາດຝົນນັ້ນແຫຼະ ພີ່ນ້ອງເອີຍເນາະ ກໍຄືທາງ FC ຮູ້ແຫຼະ. ໂອ້ຍ ພີ່ນ້ອງເອີຍ ຄັກເດ້ ພີ່ນ້ອງເອີຍ ງາມອີ່ຫຼີ ພີ່ນ້ອງ ໂອ້ຍ ໂອ້ຍ ໂອ້ ຈຸດນີ້ເປັນຈຸດຫົວນັອດລະວະ ຫົວນັອດເສົາລະວະ ລະວ່າຫັນຕ່າວບໍ່ໄດ້ ບໍ່ມີອັນກະແຈລະວະ ບໍ່ມີກະແຈແລ້ວ ພີ່ນ້ອງ ຫັນບໍ່ໄດ້ ລາວກໍເລີຍຈຳເປັນຕ້ອງໄດ້ເຈາະແປ້ວນິດໜຶ່ງເນາະ ພີ່ນ້ອງ. ກະບໍ່ເປັນຫຍັງເນາະ ພີ່ນ້ອງ ບໍ່ມີໃຜດຽວເຫັນດອກ ພີ່ນ້ອງເອີຍ ມັນກະຢູ່ທາງເໜືອນີ້ລະ ໃຜຊິມາສັງເກດເນາະ ພີ່ນ້ອງ. ຂຶ້ນນອນແລ້ວບໍ່ທາງນະ? ເນາະ ແລ້ວກະຈຸດເຮືອນນ້ອງເພິ່ນເນາະ ຖືວ່າ ຄັນໄດ້ມີງົບເທພື້ນໃຫ້ນ້ອງເພິ່ນນີ້ ປາໂທ້ ພີ່ນ້ອງເອີຍ ງາມເລີຍແຫຼະ ພີ່ນ້ອງເອີຍ. ນີ້ປັບ ນີ້ປັບ ອັນນີ້ດຽວເອົາສີມາຖອກໃຫ້ເດີປັບເດີ ນີ້ຮູນີ້ເດີປັບ ທີ່ເຈົ້າວ່າຢ້ານປວກຂຶ້ນນະ. ຕິດໄມຈັກບາດດູ. ສະບາຍດີເດີ. ໂດຍ ໂດຍ. ໂດຍ ສີ ເພາະວ່າອັນນີ້ທາລົງຖອງໄປໂດນ ສີນ້ຳມັນນີ້ແຫຼະ ພີ່ນ້ອງເອີຍເນາະ. ຊິໄປແກະເລີຍ ມັນວືດເດ້ ແຕ່ວ່າມັນແຂງແຮງຢູ່ແລ້ວແຫຼະ ແຕ່ວ່າເຮົາກໍຕ້ອງເຜື່ອໄວ້ເນາະ ພີ່ນ້ອງ. ມື້ໜ້າຫ້າຫົກໄປ ພີ່ນ້ອງເອີຍ. ຢ້ານແມງຂີ້ເຂັບແມງງອດນະ. ແມງງອດນີ້ມັນຢາກຢູ່ເດ້ ມັກຢາກຢູ່ຫຍັງແບບນີ້. ເອົາ ເຮົາຊິເຮັດແນວໃດບໍ່ໃຫ້ແມງງອດຢູ່? ຮະ? ຄັນໄດ້ວ່າຄືອັນ ຕອນເພິ່ນບໍ່ ເຮົາຊື້ອັນນັ້ນບໍ່ ເຮົາຊື້ກາວເອົາບໍ່ ແລ້ວກໍປະສົມກັບ ແມ່ນ ຂີ້ເລື່ອຍນີ້ບໍ່ ແລ້ວກໍຖອກໃສ່ໃຫ້ເຕັມ ແລ້ວໃຫ້ແຫ້ງຢູ່ນີ້. ແມ່ນ ຖອກໃຫ້ເຕັມໝົດແຫຼະ. ໂດຍ. ແລ້ວກໍໃຫ້ເພິ່ນກົບຖູຂຶ້ນໜ້ອຍໜຶ່ງບາດ. ໂດຍ. ຖູມັນກໍຊິລຶບໄປເລີຍ. ໂດຍ. ພີ່ນ້ອງເອີຍ ມັນກໍຊິ ລຽບນຽນ. ແມ່ນ ກໍນຽບນຽນ. ໂດຍ. ກໍຊິເປັນສີດຽວກັບລາຍໄມ້ເລີຍ ຄືແບບຊີ້ ໂປ້ໃສ່ກໍໄດ້ ງາມຄືກັນ. ໂດຍ. ເນາະພີ່ນ້ອງ ຂີ້ເລື່ອຍ ຂີ້ເລື່ອຍແບບນັ້ນໄດ໋ ແບບລະອຽດເດ້ ບໍ່ແມ່ນຂີ້ເລື່ອຍຫຍາບໆນີ້ເດ້. ເຮົາກໍທຸບໆເອົາ. ເຮົາເອົາເລື່ອຍຕັດເອົາກໍໄດ້. ໂດຍ. ຕັດເອົາເປັນຂີ້ເປັນນັ້ນ ແບບເພິ່ນເຮັດບານປະຕູແຫຼະພີ່ນ້ອງເອີຍ. ໂດຍ. ຄຳດຸວ່າເນາະ ກະໃຊ້ເງິນແດ່ແຫຼະ. ດຸ ຄັນເຮົາມີ ເຮົາບໍ່ມີນີ້ເຮົາກໍບໍ່ດຸແລ້ວ. ເພາະວ່າເຮົາຕ້ອງຊື້ກາວອີກພີ່ນ້ອງ. ໂດຍ. ກະຄັນດຸ ກະໃຊ້ງົບແດ່. ໂດຍ. ເຮັດກະເຮັດໄດ້ດອກ ໜວກກະເຄີຍເຮັດຢູ່ພີ່ນ້ອງເອີຍ. ໂດຍ. ເພາະວ່າເຮັດປະຈຳນີ້ແຫຼະ ເຄີຍເຮັດໃຊ້ໃນຄົວເຮືອນຕົວເອງນີ້ແຫຼະພີ່ນ້ອງເອີຍ. ກໍບໍ່ແມ່ນວ່າເຮັດໃນງານອັນແບບນີ້ດອກ ເພາະວ່າເຮັດບານເຮັດຫຍັງຄືກັນເດ້ນີ້ ພວກບານພວກອັນນີ້. ໂດຍ. ອັນນີ້ແມ່ນເບິດແບບນີ້ ເພິ່ນອັດເພິ່ນຫຍັງນີ້ ເພິ່ນກໍນັ້ນພີ່ນ້ອງ ບາງອັນກໍມັນບໍ່ແຕກ ເພິ່ນກໍ ບາງອັນມັນແຕກ ເພິ່ນກໍກົບໄປອັນດຽວເລີຍ. ເທື່ອເບິ່ງຜິວເຜິນນີ້ ບໍ່ສັງເກດນີ້ກະຄິດວ່າອັນໄມ້ອັນດຽວກັນແຫຼະ ແຕ່ວ່າເຮົາເປີດແຟດຢູ່ບໍ່? ຫຶ? ເປີດແຟດຢູ່ບໍ່? ຫຍັງກໍ? ແຟດເຮົາເປີດຢູ່ບໍ່ຕອນນີ້? ເປີດຢູ່ເນາະ. ໂດຍ. ໄຟບໍ່? ແຟດ. ຊ່າງມັນເມືອແຕ່ເຫິງບໍ່? ໂດຍ. ແນວເອົາຈັງດົງຢູ່ບໍ່? ເຈົ້າເມື່ອຍນັ່ງຢູ່ໂຕ ຊ່າງ ມາຊິນ ຊ່າງມາຕອນເຊົ້າຈັກໂມງ? ຫຶ? ຊ່າງເພິ່ນນີ້ ມາຕອນເຊົ້າກໍປະມານ 6 ໂມງ ເທື່ອກໍ 7 ໂມງ. ຕອນແລງກໍເມືອປະມານ 5 ໂມງກາຍ ບາງເທື່ອກໍ 5 ໂມງຕົງ. ໂດຍ. ເພິ່ນມາເພິ່ນກິນເຂົ້າຢູ່ພີ້ຊຸມື້ເນາະ? ໂດຍ ກິນເຂົ້າຢູ່ນີ້. ຄືວ່າຕອນເຊົ້າຕອນແລກວ່າຊິຊື້ລາບມາກິນກັບລາວ ບັດຮ້ານລາບເພິ່ນກໍເປີດຊ່ວຍ ບໍ່ທັນອີກ. ກິນຕອນທ່ຽງອີກ. ຕອນທ່ຽງບໍ່? ດຽວຟັງເບິ່ງ ແຕ່ມື້ອື່ນ ຄຳວ່າບໍ່ມີວຽກໄປທາງອື່ນເດ້. ໂດຍ ເຮົາບໍ່ຮັບປາກເດ້. ໂດຍ. ເນາະ ບໍ່ເປັນຫຍັງ ພີ່ນ້ອງ ຖ້າວ່າມັນນັ້ນ ຕຳຫຼວດຊິແຈ້ງອີກເທື່ອໜຶ່ງດອກເນາະ. ໂດຍ. ເພາະວ່າມີໂອກາດໄດ້ ພີ່ນ້ອງ ແຕ່ວ່າຊ່ວງເຊົ້ານີ້ມັນ ບໍ່ທັນຢູ່ແລ້ວ ບໍ່ທັນ ເພາະວ່າທາງຮ້ານລາບເພິ່ນເປີດສວຍ ພີ່ນ້ອງເອີຍ. ໂດຍ. ແຕ່ທາງພໍ່ຊ່າງລາວໄປກິນເຂົ້າຊ່ວງປະມານ 7 ໂມງເນາະ. ໂດຍ. ພີ່ນ້ອງ 7 ໂມງລາວກໍກິນເຂົ້າແລ້ວນະ ຮ້ານເພິ່ນເປີດ 9 ໂມງພຸ້ນໄປ. ໂດຍ. ແຕ່ວ່າຊ່ວງທ່ຽງນີ້ ນ້ອງໜວດບໍ່ຮັບປະກັນ ບາດລາງເທື່ອອາດຊິມີການຄາດເຄື່ອນເນາະ. ໂດຍ. ພີ່ນ້ອງເອີຍ ຖ້າວ່າຄືຈັ່ງໃດກໍຖ້າເບິ່ງອີກເນາະພີ່ນ້ອງ ຖ້າວ່າທັນໜວດກໍຊິຊື້ກັບຊິລາບມາສູ່ເພິ່ນກິນ ໜວດຊິກິນເຂົ້າຮ່ວມພາເພິ່ນນະພີ່ນ້ອງເນາະ. ໂດຍ. ມີໂອກາດພີ່ນ້ອງເອີຍ ແຕ່ວ່າອັນນີ້ກໍຍັງບໍ່ໄດ້ຮັບປາກເດ້ພີ່ນ້ອງເອີຍ. ໂດຍ. ໂອ້ ທາງນີ້ແລ້ວຮຽບຮ້ອຍເນາະ ມາບັດນີ້ເນາະ. ໂດຍ ແລ້ວຮຽບຮ້ອຍແລ້ວ ດີພີ່ນ້ອງເອີຍ. ໂອ້ ເຫຼືອໄມ້ຝາເຊລາເດ້ ພໍຢູ່ບໍ່ ຄິດວ່າ? ບໍ່ຮູ້ຄືກັນ. ເຫຼືອຈັກຕັບຊະ? ຂ້ອຍລືມ. ທາງເທິງເບິ່ງຍັງຢູ່ບໍ່? ຍັງ. ໜ້າຊິພໍຢູ່ ບໍ່ພໍກໍເລັກນ້ອຍລະ. ໂດຍ. ແຕ່ວ່າພໍກໍບໍ່ຫຼາຍດອກພີ່ນ້ອງເອີຍ ບໍ່ເກີນຕັບສອງຕັບແລ້ວ ເພາະວ່າມັນມາກໍບໍ່ໄດ້ຄົບອີກແລ້ວເນາະ. ໂດຍ. ເພາະວ່າຕາມຄຳນວນໄວ້ມັນກໍ 160 ແຜ່ນຫັ້ນນະ. ໂດຍ. ແຕ່ອັນນີ້ມັນມີແຕ່ 150 ແຜ່ນໜຶ່ງພີ່ນ້ອງເອີຍ ເພາະວ່າຈາກນີ້ຂຶ້ນໄປເທິງນີ້ກະປະມານຈັກຕັບນີ້ ສີ່ຕັບ ຫ້າຕັບ ພີ່ນ້ອງເອີຍເນາະ. ແລ້ວກະໂຕຂ້າງໃນນີ້ກະປະມານ ອັນນີ້ລຸງໜວດຕີກົມໆເລີຍເນາະ ສອງຂ້າງຕີໄປເລີຍຫ້າຕັບ ອັນ 10 ຕັບພີ່ນ້ອງເອີຍ. ໂດຍ. ເນາະ ສອງຂ້າງເລີຍນະ ຂ້າງນີ້ກັບຂ້າງໃນນີ້ ອັນນີ້ລຸງໜວດຕີແບບເຜື່ອໄວ້ເດ້ນີ້. ບາດນີ້ໂຕນັ້ນມັນກະ ມັນຕັດເຄິ່ງໄດ້ຕໍ່ໄດ້ພີ່ນ້ອງ ໃນ ໂດຍ ເນາະ ມັນກະເລີຍອາດຊິເພີ່ມບໍ່ຫຼາຍ. ເລກໄທ ໂອ້ ເລກຫຍັງເນາະພີ່ນ້ອງເນາະ ມື້ນີ້ບໍ່ຮູ້ເລີຍພີ່ນ້ອງເອີຍ. ເລກໄທອອກມື້ວັນເສົາ. ອອກມື້ນີ້ເດ້. ມື້ນີ້ບໍ່? ແມ່ນ. ໂດຍ ຂ້ອຍບໍ່ຮູ້. ເບິ່ງ ຫຼັງຈາກທີ່ເພິ່ນເຮັດແລ້ວ ຊິຂຶ້ນເບິ່ງເທິງກັນບໍ່? ເພິ່ນນັ້ນຢູ່ບໍ່? ເກັບກວດໄດ້ບໍ່? ຮະ? ຫື? ເກັບກວດເພິ່ນໄດ້ບໍ່? ອີຫຍັງລຸງນັ້ນ? ແລ້ວບໍ່ ຊິຂຶ້ນທາງເທິງແຫຼະ ຂຶ້ນເບິ່ງກ່ອນພີ່ນ້ອງ ຫຼັງຈາກທີ່ເພິ່ນສ້າງເມືອແລ້ວນະ. ໂດຍ. ໄດ້ຫຍັງກິນແລງມື້ນີ້ນະ? ໜໍ່ໄມ້. ໜໍ່ໄມ້? ໂດຍ. ໂອ້. ຫວານ. ໂອ້ ຄັກງາມແລ້ວ. ໂອ້ຍ ເຫຼືອເຟືອເນາະ. ໂດຍ. ກະ ເພາະວ່າອັນທີ່ຍັງຢູ່ນີ້ກະ ມັນເປັນ 10 ພຸ້ນໄປເຈົ້າເນາະ. ໂດຍ. ຖ້າຕິດຕາມເບິ່ງ ບໍ່ພໍກໍບໍ່ຫຼາຍດອກພີ່ນ້ອງ ກໍມີແຕ່ວ່າ ສ່ວນທີ່ວ່າເພິ່ນຍັງຄ້າງໄວ້ສອງຕັບນັ້ນແຫຼະ. ໂດຍ. ມັນກໍຊິພໍດີ ບາງທີກໍອາດຊິ ລຸງໜວດ ຫ້ອງຂ້ອຍກວ້າງໂຕນີ້ກວ່າໂຕນີ້ບໍ່? ຫ້ອງໃດ? ຫ້ອງນີ້ນະ ສ່ຳກັນເນາະ. ເອົາ ໄລຍະມັນກໍ 3 ແມັດບໍ່ແມ່ນຕິ? ບໍ່ຮູ້ຄືກັນ. ມັນກໍສ່ຳກັນນັ້ນແຫຼະ ໄລຍະ 3 ແມັດ ເພາະວ່າໂຕນັ້ນມັນມີນັ້ນເດ້ ໂດຍ ມີໄມ້ເຊັນ. ໂດຍ. ມັນກັ້ນຫ້ອງແລ້ວ. ໂດຍ. ສະບາຍ ປັອບໄປ ເວລາອັນນັ້ນນະ ກາງຄ່ຳກາງຄືນອອກມານອນຢູ່ແຖວນີ້ນີ້ ກິນເຂົ້າກິນນ້ຳຈ້ຳປາເນາະ. ໂດຍ. ເອີ ຄັກພີ່ນ້ອງເອີຍ ຢາກນອນນີ້ກໍໄດ້ ຢາກນອນໝ່ອງໃດກໍໄດ້ ອາກາດຮ້ອນ ນອນໄດ້ຫຼາຍຄົນອີກ. ໂດຍ. ເນາະ ຄັກແລ້ວ ນອນ ເອີ ໂອ້ ເຄື່ອງລາວໄວ້ນີ້ໄດ້ບໍ່? ຫື? ເຄື່ອງລາວນີ້ໄວ້ນີ້ບໍ່? ໂດຍ. ເຄື່ອງອັນວ່າອຸປະກອນ ເຄື່ອງມືເພິ່ນນະ. ເອີ ລາວກໍໄວ້ແຕ່ປູຊິເນາະ. ແຟນເຮົາຕາຍແລ້ວ. ຮະ? ແຟນເຮົາເສຍແລ້ວ. ແຜ່ນ? ໂດຍ. ແຜ່ນຫຍັງ? ແຟນເຮົາ. ຮະ? ແຟນເຮົາເສຍແລ້ວ. ແຜ່ນອັນໃດດຽວນີ້? ຮະ? ແຜ່ນອັນໃດ? ຜູ້ບ່າວເຮົາເສຍແລ້ວ. ຜູ້ບ່າວເສຍ? ໂດຍ. ອັນດຽວນີ້ນະ? ໂດຍ. ອັນແຟນເສຍ? ໂດຍ. ເສຍມື້ໃດ? ມື້ນີ້. ເອີ ອັນນີ້ບໍ່ ເຊິ່ງວ່າອັນເຫງົາຫງອຍນີ້ນະ? ກະບໍ່ປານນັ້ນດອກ ຫິວເຂົ້ານຳ. ເອີ ເປັນຜູ້ບ່າວກັນບໍ່ ຫຼືວ່າເປັນແຟນກັນແບບໃດ? ໝາຍເຖິງພັດລົມ? ໂດຍ. ໂອ້ຍ ພັດລົມຂ້ອຍຕາຍແລ້ວ. ເຮົາເຂົ້າໃຈ ເພາະວ່າໜວດຄາດບໍ່ໄດ້ເຖິງພີ່ນ້ອງວ່າ ລຸງໜວດຈິງຈັງໄປແຕ່ພຸ້ນເດ້ຫຼາຍກວ່າ. ເອົ້າ ບໍ່ມີປັກບໍ່ນີ້ນະ? ບໍ່ມີ. ເອົ້າ ໃຊ້ແບບນີ້ເລີຍ? ໂດຍ. ປ້າ ອັນຕະລາຍເລີຍເຮີ້ຍ ມືຈຸ່ມນັ້ນຫັ້ນ. ອຸ້ຍ ຫັ້ນ ເຫັນບໍ່? ໄດ້ແລ້ວ. ເອີ ໄດ້ແລ້ວ ກໍມືຈຸ່ມນັ້ນແມ່ນ ວ່າດິ້ນປຶ້ມໆ ບໍ່ ຂໍໂທດນະພີ່ນ້ອງ ເຮົາຖີບບໍ່ໄດ້ ເຮົາບໍ່ໄດ້ຈັບເດີ. ອ້າວ ດີເດ້ ເຜີໆນະ ຖີບໄປຕຳລຽບນັ້ນອີກ. ໂອ້ຍ ບໍ່ຢາກນຶກສະພາບພີ່ນ້ອງເອີຍ. ແຄ່ ໂອ້ ແຂ້ວເຮົາຊິເຈັບກວ່າເກົ່າ. ຕາຍແລ້ວ. ໂອ້ຍ ຕຳຫຼວດກໍເລີຍວ່າບາຍໄປສັ່ງເລີຍພີ່ນ້ອງເອີຍ ບາຍຫຼິ້ນຢູ່ ບໍ່ໄດ້ຮູ້ວ່າເພິ່ນບາຍປັກໄຟ. ນີ້ແຟນເຮົາຕາຍແລ້ວ. ເອີ ຊື້ມາມື້ໃດ? ບ່າວລີຊື້ມາໃຫ້. ບໍ່? ແຟນເຮົາຕາຍແລ້ວ. ຄືຕາຍໄວແທ້? ຂ້ອຍບໍ່ຮູ້ຄືກັນ. ຈະຮູ້ໄດ້ຈັ່ງວ່າມັນຕາຍ? ກະທາງພໍ່ຊ່າງເພິ່ນບອກ. ເອີ ສຽບເບິ່ງດູວ່າມັນຕາຍ. ເອົາ ເຮັດຄືກິນ ດຽວເບິ່ງ ເຮົາຊິລໍຖ້ານີ້ກ່ອນ. ຈັບໄດ້ຫຍັງ? ໂອ້ຍ ໝໍເຮັດແນວນີ້ອີກແລ້ວ. ແບບໃຊ້ແບບບໍ່ມີປັກເລີຍ ໂຫດຮ້າຍອີ່ຫຼີ. ນີ້ເດ້ ລອງເບິ່ງອ່ະ ນີ້ເດ້. ໂອ້ຍ ມັນຝືດ. ປິ່ນຢູ່ນະ ຈັບປິ່ນນະ. ຮະ? ຈັບປິ່ນດ້ວຍ. ຈັບປິ່ນໂລດນະ ຈັບໝູນເບິ່ງເອົາ. ເອົາມາຈັບເບິ່ງດູ ຈັບກ້ອງເຮົາເບິ່ງດູ ຈັບກ້ອງເຮົານະ ແປັບໜຶ່ງ. ຈັບກໍຫັນມາພີ້ ດຽວຊິຫັນເຂົ້າພາ. ໂອ້ຍ ມັນຝືດເລີຍ ຕ້ອງເອົານ້ຳມັນໃສ່. ອໍ ໂດຍ. ເອົານ້ຳມັນໃສ່ອັນນັ້ນມັນນະ. ຝືດພີ່ນ້ອງເອີຍ ຕ້ອງນ້ຳມັນ ຢອດນ້ຳມັນໃສ່. ໂອ້ຍ ມັນຕາຍ. ນ້ຳມັນກໍມີ. ໂອ້ຍ ນີ້ມັນຕາຍແລ້ວ. ມັນບໍ່ຄືຈະໄປກໍໄປເດ້ ປາຊິນະ ແມ່ນບໍ່? ມັນຝືດເດ້. ຫາກ ກໍວ່ານັ້ນ ເຮົາຈັບຊິມັນຊິປິ່ນໄປເລີຍນະ. ຄ້າງອືດໆຢູ່ພີ່ນ້ອງເອີຍ. ຄິດຮອດຊ່ວງພໍ່ຂ້ອຍຢູ່ເດ້ ເພິ່ນຕາຍຈັ່ງຊີ້ ທາງພໍ່ຂ້ອຍກໍແປງໄດ້. ມັນ ພຸ້ນແຫຼະ ຢູ່ຂ້າງໃນມັນຝືດ. ໂດຍ. ມັນຝືດ ພວກຂີ້ດິນ ພວກຂີ້ເສດອັນນີ້ເດ້ ເສດຂີ້ເລື່ອຍລົງໄປ ອັນວ່າໃສ່ກັບພວກເປັນມັນ ເຂົາເອີ້ນຫຍັງນະພີ່ນ້ອງ ເປັນ JDB JDB ບໍ ຄືວ່າຫຍັງນະພີ່ນ້ອງນະ ຄືເວົ້ານີ້ ວ່າງ່າຍ ບ້ານເຮົາກໍຄ້າຍກະແດັດນັ້ນແຫຼະ ມັນຊິໄປແລ້ວມັນໝຸ່ນເຂົ້າກັນບາດນີ້ ເພາະມັນດູດເດ້ ດູດຂີ້ໄມ້ທີ່ວ່າທາງຊ່າງເພິ່ນຕັດນີ້ ມັນຝືດບາດນີ້ ຫັ້ນນະ. ດີແລ້ວ. ບໍ່ ເຮົາວ່າແລ້ວຝືດ ລ້າງ. ເກັ່ງອີ່ຫຼີລຸງໜວດນີ້ເດີ. ເຮົາເຄີຍແກະເດ້ ເຮົາກໍເຮັດເດ້ ເຮົາຕ້ອງແກະອອກມາ. ລຸງໜວດ. ຮະ? ໄມ້ ເກືອບ ໂອ້ຍເນາະ ເກືອບຈະພາຫົວແຕກ. ຂ້ອຍວ່າຊິໃສ່ອີກເກົ່າ ຂ້ອຍວ່າຊິປິ່ນແບບນີ້ ແຕ່ວ່າເກືອບ. ເຫັນບໍ່? ເພາະວ່າມັນ ໄຄແນ່ ໂອ້ ແຟນເຮົານີ້ກໍໄດ້ ຢ່າຟ້າວປະເຮົານະ. ເສດອັນນັ້ນແຫຼະ ເສດລາວຕັດພວກຂີ້ຝຸ່ນ ເສດຕັດໄມ້ ຕັດຂີ້ເລື່ອຍຂີ້ຫຍັງ ພວກໄມ້ກະດານກະດີນ ໄມ້ອັນຟາເຊລານີ້ ມັນດູດເຂົ້າໄປໃນອັນອາກາດມັນນີ້ ມັນດູດເຂົ້າໄປແລ້ວມັນເປັນຂີ້ຝຸ່ນ. ໂດຍ. ມັນກະດູດເຂົ້າໄປໃນເຜົາ ໃນເຜົາມັນແຫຼະພີ່ນ້ອງ ໃນແກນມັນນະ. ໂດຍ. ເພາະລຸງໜວດເຄີຍຮື້ ເຄີຍເຮັດຢູ່ນະ ຢູ່ ຊິຖອດອອກເລີຍໂຕນີ້ນະ ຄັນເປັນອີກເທື່ອ. ອັນໃດ? ໂຕນີ້ນີ້. ຖອດໂຕໃດ? ຖອດຫົວນີ້ອອກ. ຖອດອອກມັນຍັງໂອບແລ້ວ ມີແຕ່ຖອດໂຕນີ້ລະນີ້ ໃຜຢາກໃຊ້ກະຖອດໂຕນີ້ອອກນີ້ ຖອດຝາອອກແລ້ວກະ ບໍ່ແລ້ວ ບໍ່ງາມເນາະ. ຖອດກົ້ນມັນອອກແລ້ວຖ້າປິ່ນເອົາບໍ່? ຮະ? ເອົາໃສ່ ເບິ່ງໃນໂຕໜັງສືນະ ອີກ ເຮົາບໍ່ເຫັນໂຕ ຂອງແນວມັນມີແຕ່ຂີ້ຝຸ່ນນີ້ເດ້ນີ້ ພີ່ນ້ອງເອີຍ ມັນດູດເຂົ້າໃນ ຕິດກັບເຜົາມັນ ຕິດແກນມັນນັ້ນແຫຼະ ທີ່ວ່າເຜົານີ້ ພີ່ນ້ອງ ໜວດກໍເວົ້າບໍ່ຖືກ ຂໍໂທດຂໍອະໄພນຳ ເວົ້າຜິດພາດກໍໄດ້. ໃສ່ລູກຕິ່ງ ໃສ່ລູກກະໄດ. ໂດຍ. ໂອ້ຍ ອີກບໍ່ເຫິງນີ້ກໍສ້າງໜີປະແລ້ວ ບອບເອີຍ ເນາະ. ໂດຍ. ອ້າວ ລຸງໜວດ ຂ້ອຍໃສ່ບໍ່ເປັນດອກ. ຮະ? ເຈົ້າກໍໃສ່ພຸ້ນເດ້ກ່ອນ ໃສ່ພຸ້ນ ໃສ່ພຸ້ນ ໃສ່ໂຕນັ້ນ ໃສ່ໂຕອັນນ້ຳໃບມັນພຸ້ນ ເຄື່ອງສົບໃສ່ງ່າຍ. ປັກໄຟເພິ່ນກໍບໍ່ຊື້ໃສ່ເນາະ. ໂອ້ໂຫ ລະລາຍເລີຍປອບເລີຍ. ເຂົາເຈົ້າເຮັດສຳລອງຊື່ໆ. ຂອງໃຜນະ? ໂດຍ. ຂອງຊ່າງບໍ່ເຮັດນະ? ບໍ່ແມ່ນ ທາງນ້ອງເຮົາ. ໂອ້ຍ ສຳລອງກໍ ເອົາມັນຫຼຸດໃສ່ໃບ ມັນແຕກໂຄກບໍ່ໄດ້. ໂດນແລ້ວ. ເຈັບ. ບໍ່ ມາວານນີ້ຖືກຄົນຕີ. ຖືກຄົນຕີ? ໂດຍ. ຈັກເຮົາຕອກແບບໃດ ມາຖືກມືເຮົາເສີຍ. ມື້ອື່ນພາໄປຫານ້ອງນ້ຳໄດ້ມື້ອື່ນເດີ. ໂດຍ. ຢ່າລືມນະ. ກະຄັນບໍ່ມີຄົນກະຊິພາໄປ. ຢ້ານ ມັນບໍ່ມີໃຜດອກ ເພາະວ່າທີມງານເມືອຫຼາຍນະ. ໂດຍ ເພາະວ່າທາງທີມງານມາດຽວນີ້ຄືກັບອ້າຍເຫັນຫັ້ນແຫຼະ ແບບມາຕອນເຊົ້າກະຕັ້ງແຕ່ 7 ໂມງ ແລ້ວຈົນຮອດ 11 ໂມງ 12 ໂມງ. ທີມງານກະເມືອໝົດແລ້ວ ມີແຕ່ເຮົາ ບຸນປ່າ ແລ້ວກະບ່າວຕູນ ບ່າວໄລ ເຮົາສີ່ຄົນໜຶ່ງ. ໂດຍ. ມື້ນີ້ເມືອຫຼາຍແລ້ວ. ໂດຍ. ນະ ເຮົາບໍ່ເຄີຍໄປ. ໂດຍ ໄດ້. ເຮືອນຫຼັງໃຫຍ່ບໍ່? ກະ ໃສ່ສ່ຳເຮືອນເຈົ້າ. ກະບໍ່ຮູ້ຄືກັນ ອາດຊິນ້ອຍກວ່ານີ້. ນ້ອຍກວ່ານີ້ແດ່ໜ້ອຍໜຶ່ງ ແຕ່ວ່າເພິ່ນຫາກະເຮັດແລ້ວຄືກັນ. ໂອ້ ເຮືອນໃໝ່ ແຕ່ວ່າເຮືອນຫຼັງນ້ອຍ. ໂດຍ. ໂອ້ ວ່າງ່າຍກະນ້ອຍກະນ້ອຍກະທັດລັດເນາະ. ລາວຢູ່ຈັກຄົນນັ້ນ? ຢູ່ສອງຄົນກັບແມ່. ສອງຄົນກັບແມ່. ໂດຍ. ເນາະ ພີ່ນ້ອງ ດຽວມື້ອື່ນໄປຫາຢ້ຽມຊົມບັນຍາກາດບ້ານນ້ອງນ້ຳເນາະ. ໂດຍ. ເນາະ ເອົາ ເປັນຕຳຫຼວດກະຊິອອກກ່ອນບາດນີ້. ຝົນກໍມາ ເພາະຝົນເນາະ. ໂດຍ ກໍຂໍຂອບບຸນຂອບຄຸນທັງ FC ແລະ ທັງຜູ້ໃຫຍ່ໃຈດີ ແລ້ວກະປ້າລຸງນຳເດີ ທີ່ເຂົ້າມາຮັບຊົມຄລິບນີ້ ແລ້ວກໍຂໍໃຫ້ລຸງໜວດເດີນທາງປອດໄພ ຂໍເຈົ້າອວຍພອນ. ໂດຍ ເນາະ ພີ່ນ້ອງ ຝົນກໍຕົກບໍ່ໄດ້ຢຸດບໍ່ໄດ້ຢັ້ງ ບໍ່ຍະບໍ່ຍັງ ຈັກຊິວ່າຈັ່ງໃດ ຄຳບັນຍາຍກໍເວົ້າບໍ່ຖືກເບິດ. ເນາະ ພີ່ນ້ອງເນາະ ສຳລັບເຮືອນນ້ອງປັອບ ເພິ່ນກະສະຫຼຸບແລ້ວກະເຫຼືອນີ້ພີ່ນ້ອງເນາະ ອັນນີ້ແລ້ວກະໄປກັ້ນຫ້ອງນັ້ນພີ່ນ້ອງ. ແຕ່ວ່າມື້ອື່ນນີ້ກະຖ້າລຸ້ນເບິ່ງ ຖ້າຕິດຕາມກັນອີກທີວ່າຊິແລ້ວຫຼືບໍ່ແລ້ວເນາະ ສຳລັບໃສ່ຝາເຊລາພີ່ນ້ອງເອີຍເນາະ. ຖ້າຕິດຕາມເບິ່ງກັນຍາວໆ ປະມານອາທິດໜຶ່ງນີ້ ຈັ່ງໃດກໍລຽບຮ້ອຍແທ້ພີ່ນ້ອງເອີຍເນາະ. ໜວຍຊິໄດ້ຂໍຈົບຄລິບ ປິດຄລິບເລີຍເນາະພີ່ນ້ອງເນາະ. ພົບເຈີກັນໃໝ່ໃນຄລິບໜ້າ ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີ. ສຳລັບຄລິບນີ້ລຳລາແລ້ວ ສະບາຍດີ.